ອັນນີ້ 12 ອັນນີ້ 14 14 ເນາະ. ນ້ອງໄຊຮຽນຮອດຫ້ອງໃດແລ້ວລະ? ປ.5 ອັນນີ້ ມ.1 ໂດຍ. ເປັນໃດ ຂຶ້ນມາຊິເປັນຮູບເປັນຮ່າງແລ້ວເນາະ ໃກ້ແລ້ວເດີ ອົດໃຈຖ້າເນາະ. ໂດຍ ຈັກໜ້ອຍກະຮອດ ໄດ້ເຮືອນໄດ້ຊານແລ້ວ. ໂດຍ ຈັກໜ້ອຍກະຮອດໜ້າຝົນອີກໄດ໋ນີ້ເນາະ. ບອກຊ່າງເພິ່ນນຳເດີ ບໍ່ເອົາສັງກະສີຮົ່ວໄດ໋ ໜ້າຝົນໃກ້ຊິຮອດແລ້ວ. ເອົາ ເວົ້ານົວຫົວມ່ວນເດີພີ່ນ້ອງເດີເນາະ. ຊ່າງເພິ່ນວ່າ ເປີດຄລິບເປີດພາບມາບາດນີ້ຢູ່ບ້ານຊ່ອງຂອງນ້ອງຕົ້ນກ້າ. ໂອ້ຍເນາະ ຄວັນລຸກກົວໆ ຍາມມື້ແລງ. ປາໂຕ ພີ່ຊ້າງແມ່ຕູ້ນະ ແຕ່ງກິນອີກແລ້ວເນາະ. ເປັນໃດນ້ອງຕົ້ນກ້າ? ໂດຍ ໂດຍ ສະບາຍດີນ້ອງ. ໂອ້ ເປັນໃດ ຫາກະມາໂຮງຮຽນເນາະ? ໂດຍ ຫາກະມາ. ວ້າວ ໂອ້ ຜູ້ຍໍພາເຂົ້າພານ້ຳໃຫ້ລະບາດພີ່ນ້ອງເນາະ. ເອົາ ນີ້ ມີອັນນີ້ເດີ ມາຝາກມາຕ້ອນ. ໃສ່ລະ ເອົາໄປອຸ່ນກ່ອນເດີຫຼ້າເດີເນາະ. ໂດຍ ໂດຍ. ເອົາໄປອຸ່ນ ເອົາຈັບເອົາດີໆ ເອົາມາແຕ່ງສູ່ຊ່າງເພິ່ນກິນກໍໄດ້ເນາະ. ເອົາຈັບເອົາດີໆເດີ. ເປັນຮອດດອກ ລູກຊີ້ນ ແລ້ວກໍໄຂ່ລູກ. ເຄີຍກິນຢູ່ບໍ່ໄຂ່ລູກ? ເຄີຍກິນຢູ່ບໍ່ໄຂ່ເປັດນີ້? ເຄີຍຢູ່ ເພາະວ່າໄປງານດອງ. ອໍ ງານດອງແລ້ວມີໄຂ່ລູກເນາະ. ໂດຍ. ຈ້ຳເອັນກໍອຸ່ນກ່ອນ ມັນຈະເປັນໄຂ່ ເພາະວ່າເອົາໃສ່ລົດໃນຫ້ອງແອມາເດີ. ໂດຍ. ເນາະ. ເອົາ ເປັນທາງ ລອງຊີມເບິ່ງວ່າແຊບບໍ່ ຫຼືໃດກໍຈັ່ງມາບອກອ້າຍເນາະ ເພາະວ່າທາງແມ່ນ້ອງອິນເຕີເພິ່ນເປັນຄົນຈ້າມຂາຍວ່າຜ່ານຢູ່ບໍ່ເນາະ. ເປັນໃດແມ່ຕູ້ ເຊົາແລ້ວບໍ່ ອັນເປັນຫວັດເປັນໄອ? ສະບາຍດີເດີແມ່ຕູ້ເດີ. ໂດຍ ໂດຍ ໂອ້ຍເນາະ. ເກີບກໍບໍ່ໃສ່ ບໍ່ມີເກີບບໍ່ແມ່ ຫຼືໃດ? ອ້າວ ເນາະ ແລ້ວກັນ. ເອົາເນາະ ມີນີ້ຊິໃສ່ບໍ່? ໃສ່ອັນໃດ ໃສ່ກໍໃສ່ເກີບແບບໜຶ່ງ ໄວລຸ້ນແບບນີ້ຂ້ອຍໃສ່ບໍ່ໄດ້. ໃສ່ເກີບຄີບ ເກີບຄີບເນາະ. ເອົາ ສະບາຍດີລູກ. ໂດຍ ໂດຍເນາະ. ຄັນວ່າຊື້ໃຫ້ນີ້ໃສ່ແມ່ນບໍ່? ບໍ່ໃຫ້ເຫັນຖອດເກີບໄດ້ບາດນີ້ເດີ. ເນາະ ສ່ວນມາກຄົນທາງນີ້ເພິ່ນຊິມັກຖອດເກີບພີ່ນ້ອງເນາະ. ບໍ່ຮູ້ເປັນຫຍັງ ມັນສະບາຍເນາະ. ເອົາ ໃຊ້ໄປຫາເບິ່ງທາງຊ່າງເພິ່ນກ່ອນພີ່ນ້ອງເນາະ. ມີທັງອັນນີ້ ນັອດເນາະ ເບິ່ງກ່ອນພີ່ນ້ອງເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີເນາະ. ປາໂຕ ຕັ້ງເສົາລຽບຮ້ອຍເນາະ. ປາໂຕ ສະບາຍດີອ້າຍຊ່າງ. ສະບາຍດີ ອ້າຍຫຼັງເນາະ ອ້າຍເນາະ. ເອົາ ເບິ່ງຢູ່ນີ້ ອ້າຍເບິ່ງຢູ່ນີ້. ຈັກຮ້ອຍແລ້ວມື້ນີ້ ຈັກຮ້ອຍແລ້ວ? ໄດ້ຈັກຮ້ອຍແລ້ວມື້ນີ້? ຍັງບໍ່ໄດ້ບໍ່? ເອົາໄປ ຄົນລະ 150. ເອົາເດີ ເອົາເດີ ເອົາເດີ. ໂອ້ຍ ລາວເອົາໂລເຕີແລ່ນຫຼົບຄົມໄປຄັກພີ່ນ້ອງເນາະ. ຄັກ ເພິ່ນເຮັດ ຄັກບໍ່ນ້ອງຕົ້ນກ້າ? ໄປໄດ້ປະຕູ ໂດຍ ທາງອ້າຍເຂົາເຮັດ ຄັກເນາະ. ສະບາຍດີເນາະພໍ່ເນາະ. ໃຊ້ຕະແປ້ງຕະປູພໍຢູ່ບໍ່? ກະວ່າພໍຢູ່ບໍ່? ຄັນໃດກໍເພີ່ມອີກໄດ້ເດີ. ອັນນີ້ຕະປູແປດເນາະ. ແປດ 10 ນີ້ຊິໃຊ້ສຳລັບຂຶ້ນໂຄງສ້າງໂດຍສະເພາະ. ໄມ້ນີ້ກໍຕ້ອງຕໍ່ພີ່ນ້ອງເນາະ ເພາະມັນຢາກງໍບໍ່ໄດ້ໃດ. ໄມ້ກໍໄດ້ ປາໂຕ ວິທີການຕໍ່ໄມ້ຂອງເພິ່ນເນາະ. ຫາກກໍເຄີຍເຫັນໄດ໋ນີ້ ຕໍ່ແບບນີ້. ອັນທີ່ຜ່ານມາມີແຕ່ແບບບາກຈັ່ງຊີ້ ເຮັດເປັນປາກສະຫຼາມເນາະ. ແມ່ນ ແບບນີ້ແບບ ໂອ້ ແບບນັ້ນມັນບໍ່ແຂງ ອັນນີ້ມັນແຂງ. ໂດຍ ເພາະວ່າມັນມີຫຼາຍເດ້ເນາະ. ແມ່ນ ບ່າມັນຫຼາຍ ມັນບໍ່ຈິກບາດນີ້. ລະອຽດ. ໂອ້ ຄັກເດີພີ່ນ້ອງເນາະ ຫາກກໍເຫັນນີ້. ຖືວ່າສຸດໆໆ ແບບນີ້ເນາະ. ເປັນໃດພີ່ນ້ອງເນາະ ເອົາ ຕິຊົມກັນເຂົ້າມາ. ດຽວເບິ່ງເພີນໆນີ້ ຮອດບໍ່ຢາກເຫັນຮອຍຕໍ່ເລີຍນີ້ເນາະ. ໂອ້ ເອົາ ເບິ່ງມາຈາກໄກໆນີ້. ໂດຍ ແລ້ວກໍເລື່ອງຟືນເລື່ອງໄຟໄດ້ເດີ. ໃຜເປັນຄົນເກັບໄຟ? ນ້ຳກໍເມື່ອຍແລ້ວກະ. ອໍ ເພິ່ນຜູ້ນັ້ນເປັນຄົນເກັບຄ່າໄຟຟ້າພ້ອມ. ແມ່ນ. ອໍ ຈັ່ງໃດກໍເອົາຖືບິນມາຫານ້ອງພີ້ໄດ້ເດີ. ໂດຍ ໂດຍ ເອົາ ນັ້ນບຸນຄົງເຫັນມື້ວານນີ້ ລາວວ່າ ໂອ້ຍ ແຈບຄັກ ເຂົາເຮັດ ວ່າເຮືອນບຸນຄົງມັນ ໂດຍ ທາງອັນອ້າຍບຸນຄົງເພິ່ນກໍເຂົ້າມາຖ່າຍພີ່ນ້ອງເນາະ. ພໍ່ນ້ອງໄຊວ່າຊັ້ນຊະເນາະ. ເອົາ ກໍດີອົກດີໃຈ ພໍ່ນ້ອງໄຊກັບນ້ອງໄຊມາ. ນ້ອງໄຊກໍມາ. ໂດຍ. ເນາະ ດີແລ້ວພີ່ນ້ອງເນາະ ຈັ່ງໄດ້ຊ່ອຍກັນຄົນລະທິດລະທາງແດ່ເນາະ ຫຼາຍທິດຫຼາຍທາງຈຶ່ງເປັນຮູບເປັນຮ່າງຂຶ້ນໄວ. ອັນນີ້ພ້ອມຍໍມື້ອື່ນເລີຍບໍ່ຊ່າງ? ມື້ອື່ນເລີຍໄດ໋ລູກ. ຈັກໂມງ? 9 ໂມງບໍ່ ຫຼື 8 ໂມງ ຫຼື 6 ໂມງ? ອີງຕາມແຫຼະ ປະມານ 7 ໂມງບໍ່? 7 ໂມງບໍ່? 8 ໂມງບໍ່? 7 ໂມງ 8 ໂມງ ບໍ່ນີ້ ປະມານມື້ໃດ? ຖາມຊ່າງເພິ່ນກ່ອນພີ່ນ້ອງເນາະ ຕ້ອງຕຽມການກ່ອນໄດ໋ນີ້. ຖາມຊ່າງເພິ່ນກ່ອນ. 7 ໂມງກໍເອົາ. 8 ໂມງ. ອໍ 8 ໂມງໜ້ອຍເນາະ. 8 ໂມງ ແມ່ນ. ໂດຍ. 8 ໂມງ. ໂດຍ. ເຈົ້າ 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 ຈັກ ປະມານຈັກຄົນເນາະ ມາຍໍນີ້ເນາະ ກະວ່າ. ຄວາມຢູ່ຄວາມກິນເດ້ ແມ່ຕູ້ມີບໍ່? ແລ້ວກັນບາດນີ້ເນາະ. ມີແຕ່ຊິກິນນີ້ ທາງບ້ານເຮົານີ້ມີຫຍັງແດ່ອ້າຍ? ການກິນການຢູ່ເພິ່ນນີ້ນະ ຫຼືວ່າແລ້ວແຕ່ ໝູເຫັດເປັດໄກ່ ລາບກ້ອຍຫຍັງກໍວ່າໄປເນາະ. ມີປາ ມີຫຍັງກໍນັ້ນແຫຼະ ບາງເທື່ອມີເປັນຊີ້ນເປັນປາ. ອໍ ເປັນຊີ້ນເປັນປາກໍເອົາມາອັນ ແມ່ນແຫຼະເນາະ. ເຮັດໄດ້ບັດນີ້ນ້ອງຕົ້ນກ້າ? ກໍບໍ່ຮູ້ຄືກັນແຫຼະ. ເຮັດບາດນີ້ໄດ້ຊິຍໍໄດ້ບໍ່ບັດນີ້? ເບິ່ງ ສອງ ສາມ ສີ່ ຫ້າ ຫົກ ສີ່ ເນາະ ມີຄົນເນາະ ອັນນີ້ເນາະ. ເອົາເນາະ ມື້ອື່ນບໍ່ຕ້ອງຂ້າເປັດຂ້າໄກ່ ບໍ່ຕ້ອງຂ້າດອກເດີ ດຽວທາງລູກຊິຊື້ມາໃຫ້ເນາະ. ເອົາເປັນຂອງກິນ ເປັນລາບເປັນກ້ອຍເນາະ ກ້ອຍສຸກ ກ້ອຍດິບ ລາບດິບຈັ່ງຊີ້ເນາະ ລາບສຸກ ລາບດິບ ແລ້ວກໍເປັນເຂົ້າເດ້ຊັ້ນ ເຂົ້າກໍ ເຂົ້າໜຶ້ງກໍໄດ້. ໜຶ້ງກໍບໍ່ທັນເລີຍເນາະ ຫຼາຍເດ້ ໜຶ້ງຫຼາຍເດ້ແມ່ຕູ້. ຫຼາຍ ໝົດບ້ານ. ໝົດບ້ານເລີຍ. ໝົດບ້ານເລີຍ. ໂອ້ ແມ່ນແລ້ວ ເສົາໃຫຍ່ໜຶ່ງເນາະ ເສົາໜ້າ 18 ໜ້າ 18. ເສົານີ້ມັນຍັງດິບ. ໜັກຢູ່ແລ້ວໄມ້ອັນນີ້ເນາະ ໄມ້ເນື້ອແໜ້ນຊ້ຳ. ໂດຍ. ເອົາ ມີແຕ່ມື້ອື່ນຊິຊື້ເຄື່ອງຢູ່ຂອງກິນມາກໍແລ້ວກັນເນາະ ບໍ່ຕ້ອງຂ້າເປັດຂ້າໄກ່ກໍຊ່າງເນາະ. ກະເປັນລາບສຸກລາບດິບ ແລ້ວກະຊີ້ນຫົງຊີ້ນແຫ້ງໄປແລ້ວເນາະ. ແມ່ນ. ປະມານຈັກຊິເບິດເທົ່າໃດເນາະ? ໂອ້ຍ ວ່າແລ້ວກໍໄດ້. ອ້າຍແທກເບິ່ງຢູ່ ອັນໄດ້ບໍ່ອັນນີ້? ດຽວມື້ແລງທາງນ້ອງຊິໄປນອນຄິດເບິ່ງໃໝ່ ແຕ່ບໍ່ຕ້ອງເປັນຫ່ວງເນາະ. ມີແຕ່ຫາສະຖານທີ່ໂລດ ມີແຕ່ວ່າເອົາໄມ້ນີ້ມາວາງເປັນລຽງກັນ ແລ້ວກະເອົາສາດມາປູເດີ. ເອົາໃບຕອງກ້ວຍມາປູ ປົກກ່ອນ. ອ້າຍ ທາງຊ່າງເຂົາໃຫ້ແບບວ່າຊື້ປາຊື້ຫຍັງແບບນັ້ນກໍໄດ້ ໃຫ້ເຂົາແບບວ່າເຮົາ ເພິ່ນເຮັດເອງບໍ່? ໂດຍ ໃຫ້ເພິ່ນເຮັດເອງກໍໄດ້. ຊື້ປານິນໜ້ອຍເນາະ ເອົາປະມານຈັກໂລເດເນາະ? ຕາລາງເຕັກ ຕາລາງເຕັກເລິກໆ. ໂຕສ່ຳນີ້ ປານິນໂຕສ່ຳນີ້ ແມ່ນ ປະມານກະວ່າຈັກໂຕເຈົ້າຊິເອົາ? ຫ້າໂຕ ຫົກໂຕວະ? ໄດ້ບັດເນາະ ປະມານ 10 ໂລ 10 ໂລພໍບໍ່? ໄດ້ບໍ່ 10 ໂລ? 7-8 ໂລເນາະ. 10 ໂລ. ມີຄົນຫຼາຍຢູ່ນີ້ 10 ໂລ ໂລເທົ່າໃດ? ໂລລະ 60 60 ໂລລະ 100 ຜູ້ໃດພີ່ນ້ອງ ປານິນກໍໄດ້. 10 100 ບາດ. ໂອເຄ ເອົາເປັນປານິນເນາະ. ແມ່ນ. ໂດຍ ຜັກຫຍ້າຄ່າຫຸ່ນເດ້ຊະ. ຕ້ອງເອົາຜັກຫຍັງເພີ່ມອີກບໍ່ແມ່ຕູ້? ການເຮັດຢູ່ເຮັດກິນນີ້ ໄດ້ໝົດເລີຍເດ້. ຜັກກະຫຼ່ຳປີ ຜັກກະຫຼ່ຳປີບໍ່ມີ. ອໍ ເອົາແຕ່ຜັກກະຫຼ່ຳປີເນາະ. ກະຫຼ່ຳປີແບບວ່າມັນ ແບບວ່າມັນບໍ່ຂຶ້ນ. ຢ້ານມັນປູກບໍ່ໄດ້ ດິນນີ້. ໂດຍ ຊື້ເປັນປາເນາະ. ບົກ ຢາ ນະ ຜັກບົກ ຢາ ບົກ ເລີຍ ຜັກບັງ. ເປັນລາບ ຢ້ານມັນຊິກວ່ານັ້ນອີກ. ກວ່າແລ້ວອ້າຍ ແມ່ນແລ້ວ. ບັດເຂົ້ານ້ຳເດ້ຊັ້ນ ຊິໜຶ້ງທັນຢູ່ບໍ່? ມີຢູ່ບໍ່ແມ່ຕູ້ເຂົ້າ? ແມ່ນແຫຼະ. ທັນ 8 ໂມງ. ຄ່ຳ. ໜຶ້ງແຕ່ໃກ້ຄ່ຳ. ບໍ່ ເຂົ້າຈະມີຢູ່ບໍ່ແຫຼະໃນເຮືອນແຫຼະ? ໜຶ້ງແຕ່ດຶກ. ມີບໍ່ແຫຼະເຂົ້າເຈົ້ານະ? ມີ ຍັງຢູ່ເຂົ້າ ເຂົ້າໜຽວນະ. ຍັງ 15 ໂລ. ເພາະກະວ່າພໍຢູ່ບໍ່ສ່ຳນັ້ນແມ່? ພໍ 15 ໂລ. ເນາະ ໂດຍ ເອົາ ເຂົາວ່າມັນເບິດຫັ້ນກໍຈຶ່ງ 15 ໂລກໍມາບໍ່ໝົດດອກ. ເຂົາວ່າເບິດຫັ້ນກໍຈຶ່ງວ່າກັນໃໝ່ອີກເທື່ອໜຶ່ງເນາະ. ປະມານ 20-30 ຄົນພຸ້ນແຫຼະ ມາຍໍໜ້ອຍເນາະ. ບາງເຮືອນຄືເຮືອນນ້ອງນ້ຳກໍ 40 ຄົນ. ເນາະ. ເສົານີ້ແໜ້ນໜາຄັກອີ່ຫຼີນີ້ ເປັນຮູບເປັນຮ່າງເປັນໜ້ອຍເນາະ. ເອົາປາ 10 ໂລເນາະ. ຜັກເດ້ຊະ ເອົາຜັກຫຍັງເພີ່ມອີກບໍ່ແມ່ຕູ້? ເອົາແຕ່ຜັກກະຫຼ່ຳປີເນາະ ຜັກກະຫຼ່ຳປີ ຜັກກາດ. ໂດຍ ເອົາ ໂດຍ ໂດຍ. ໝາກພິກແປ້ງນົວເດ້ ມີແລ້ວບໍ່? ໂດຍ ໂດຍເນາະ. ບັດອັນນີ້ເດ້ອ້າຍ ເຮົາ ດຽວອັນທາງເຄື່ອງປຸງວັດຖຸດິບປະແຫຼະ ລອງໂອ້ລົມກັນກ່ອນໂລດເດີ. ເວົ້າ ທາງແມ່ໄປຄິດໄລ່ມາໂລດ ດຽວທາງລູກລົມງານກັບອັນທາງອັນອ້າຍຊ່າງເພິ່ນກ່ອນເນາະ. ໄປໄດ້ອ້າຍ ນັອດພໍດີບໍ່ ເຖິງບໍ່? 20 ເຊັນເລີຍເດ້ ພໍດີເນາະ. ພໍດີເລີຍ. ເປະເລີຍ ເພາະວ່າໄມ້ເສົາເຮົາມັນໜ້າ 18. ແມ່ນ. ໜ້າ 17 18. ງາມໆ ຈົບແລ້ວບາດນີ້ເດີ. ຮຽບຮ້ອຍ. ແລ້ວກະອັນທັງເສົາເດ້ຊະອ້າຍ ຕັ້ງແລ້ວເຮົາຈຶ່ງສຽນ ແລ້ວກະເອົາປູນມາເທທີຫຼັງເນາະ. ແມ່ນ. ວັດຄັກແນ່ແລ້ວເດ້ນີ້ເນາະ. ເອົາ ເອົາ ແທກລຽດແລ້ວ. ເບິ່ງເດີ ມື້ອື່ນເດີ ຢ່າໃຫ້ເດັກນ້ອຍເຂົ້າມາໃກ້ໄດ໋. ມັນອັນນັ້ນນີ້ບໍ່ໄດ້ໄດ໋ເນາະ. ທາງພໍ່ຕູ້ເພິ່ນເລືອກໃນນີ້ເອງໜ້ອຍເນາະ. ໂດຍ. ຄືວ່າແຫຼະ ປຸກເຮືອນຕາມໃຈຜູ້ຢູ່ ຜູກອູ່ຕາມໃຈຜູ້ນອນ ພີ່ນ້ອງເນາະ. ຕອນນີ້ກະກຳລັງຊິຍໍມື້ອື່ນນີ້ແຫຼະ ພີ່ນ້ອງເນາະ ມາຮ່ວມງານນຳກັນເນາະ. ຕອນນີ້ຍອດສົມທົບບ້ານນ້ຳບໍ່ເຜິ້ງກໍຍັງເຫຼືອຢູ່ 10 ລ້ານເດີ ພີ່ນ້ອງເດີເນາະ. ເອົາ ຈັ່ງວ່າຊິວ່າແນວໃດ ທາງອ້າຍຊ່າງເພິ່ນຊິເບີກອຸປະກອນ ແລ້ວກໍຊິຊື້ອຸປະກອນມາອີກນີ້ເນາະ. ດຽວທາງມື້ແລງຊິໄດ້ແຈ້ງອ້າຍເພິ່ນຕື່ມອີກ. ດຽວທາງອັນນີ້ຊິໄປ ຊິພາອັນນ້ອງຕົ້ນກ້າບໍ່ ໄປຊື້ປາ ປາໃນບ້ານແກ້ງທອງນີ້ມີເນາະ? ມີ ມີ ມີ. ຜັກເພິ່ນເດ້ຊະບັດ? ຜັກກະ ຜັກກາດບໍ່? ໂອ້ ຕະຫຼາດເຊໂປນພຸ້ນ. ແມ່ນແຫຼະ. ອໍ ຕະຫຼາດເຊໂປນ. ບໍ່ແມ່ນໃກ້ເດ້ພີ່ນ້ອງ ຕະຫຼາດເຊໂປນ. ໂອ້ ໃກ້ແຫຼະ ຕະຫຼາດເຊໂປນ ໃກ້ໆໜຶ່ງ. ເອີຍເນາະ ເອົາມາມື້ເຊົ້າມັນຊິທັນຢູ່ບໍ່? ຍັງບໍ່ທັນເດີນີ້ເດີ. ບ້ານດົງ ບ້ານດົງ ບ້ານດົງແຮ່ງໄກກວ່າຮອດເຊໂປນອີກ. ໄກ ໄກ ໄກ. ພີ່ນ້ອງເນາະ ໂອ້ຍ ແລ້ວກັນ. ເປັນໃດການຮ່ຳການຮຽນ? ການຮ່ຳການຮຽນນະ? ແມ່ນແຫຼະ. ໂດຍ ກໍໄດ້ຢູ່. ໄດ້ຢູ່ຄືເກົ່າອີກແຫຼະ. ອ່ານໄດ້ແລ້ວບໍ່ ປ້າຍຫັ້ນ ອ່ານໄດ້ແລ້ວ? ເອົ້າ ກໍແບບວ່າໂຕສະຫຼະ ແບບວ່າບາງທີ ອ່ານໄດ້ ອ່ານໄດ້ກໍອ່ານໄດ້ ແບບວ່າໂຕສະຫຼະ ແບບວ່າອ່ານບໍ່ໄດ້ກໍບໍ່ໄດ້. ຊັ້ນເນາະ ໂອເຄ ໂອເຄເນາະ ຄ່ອຍເປັນຄ່ອຍໄປຫັ້ນແຫຼະນ້ອງເອີຍເນາະ. ໃຜຂຸດໃຫ້ນີ້ ຂຸດເອງບໍ່ ຫຼືໃຫ້ຊ່າງເພິ່ນຂຸດ? ເອົ້າ ກໍຊ່າງ ເພາະວ່ານ້ອງກໍໄປຮຽນແຫຼະ ເມື່ອ ເອົ້າ ເບິ່ງແຫຼະ. ມື້ນີ້ຊ່າງມາສາມຄົນເນາະ. ເບິ່ງ ສອງ ສອງຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ແມັດ ແມັດ ໜຶ່ງ ສອງ ສາມ ສີ່ ຫົກຄູນສີ່ ຫົກເນາະ. ແລ້ວເຮົາແນມເບິ່ງຄືຊິຄືນ້ອຍເດ້ພີ່ນ້ອງເນາະ ບັດພໍເຮົາຕັ້ງໂຄງຮ່າງຂຶ້ນມາບາດນີ້ນະ ໂອ້ ໃຫຍ່ ກວ້າງເລີຍບາດນີ້ເນາະ. ຂັ້ນຕອນຕໍ່ໄປເຮົາຕ້ອງໃຊ້ຫຍັງຕໍ່ອີກຊ່າງ? ບອກເດີ ແຈ້ງເດີ ນ້ອງຊິໄດ້ຫາມາທັນເນາະ ຢ້ານວ່າມັນຢຸດສະຫງັກແນວໃດ ມັນຢ້ານມັນເສຍເວລາທາງເຈົ້ານຳແດ່ແຫຼະ. ເຮົາຊິໃຊ້ອຸປະກອນຫຍັງເພີ່ມອີກບໍ່ຕໍ່ໄປນີ້ ຂັ້ນຕອນຕໍ່ໄປຫັ້ນນະ? ຕໍ່ໄປນີ້ບໍ່? ໂດຍ ເພີ່ມນັ້ນ ຕະປູຫົກເນາະ ຕະປູຫົກເນາະ ຕອກອັນນັ້ນ ໃນແປ້ນ ຕອກປູນີ້ເດ້ ຕອກແປ້ນປູ ຕະປູຫົກ ກໍປະມານແກັດໜຶ່ງນີ້ຊິເຫຼືອໄດ້ນີ້ເນາະ ຊິເຫຼືອປະມານ 2 ໂລ 3 ໂລນີ້ແຫຼະ 3 ໂລໜ້ອຍເນາະ. ແມ່ນ ໂດຍ ຕະປູຫົກ 3 ໂລ. ສະໝຸດກໍຢູ່ລົດ ດູອັນລົດບ່າວບຸນພຸ້ນ. ເອົາ ບໍ່ເປັນຫຍັງ ດຽວກໍແຊັດ ຕະປູແປດ ຕະປູ 10 ນີ້ຍັງເວົ້າບໍ່ໄດ້ແລ້ວ ຍັງຫຼາຍຢູ່ເຫັນ. ອັນນີ້ຄືພໍໂລດແມ່ນບໍ່? ຕະປູແປດ ແມ່ນ ຕະປູແປດ ຕາມເບິ່ງນີ້ມັນຊິພໍເລີຍອັນນີ້. ໂດຍ ນີ້ເປັນລຸ້ນໂຊກເລີຍນີ້ ເຫັນ ໃຊ້ລຸ້ນຫຼືບໍ່? ໃສ່ເບິ່ງດູຫັ້ນ. ໂອ້ ບໍ່ແມ່ນໄດ໋ນີ້ເນາະ. ຊ່າງແຫຼະນີ້ ມັນບໍ່ແມ່ນແລ້ວນີ້ ເພິ່ນເອົາຮອງມາຊື່ ໆ. ແມ່ນ ໂອ້ຍ ເວົ້າໃຫ້ຂ້ອຍດີໃຈໄດ໋ ອ້າຍຊ່າງນີ້ກໍໄດ້ ລຸ້ນໂຊກລາວອະ. ເອົາເນາະ ອັນນັ້ນແຫຼະ ອັນ ແຕ່ຜ່ານມາບໍ່ເຄີຍເຫັນນັ້ນ. ອໍ ແຕ່ໂຕນີ້ເຫັນ ເຫັນວ່າ ໂອ້ ລຸ້ນໂຊກບໍ່ນີ້? ດີໃຈເບິດ ກະດຽວເພິ່ນແຖມໂຊກມານຳ. ບັດເບິ່ງນັ້ນ ໂອ້ຍ ບໍ່ແມ່ນ. ເພິ່ນເອົາຮອງອັນໃຫ້ມັນແໜ້ນໜາ ບໍ່ໃຫ້ກ້ອງທະລຸຊື່ເນາະ. ບໍ່ໃຫ້ມັນຂາດ ທີ່ອັນເຮັດ ບໍ່ໃຫ້ມັນສອດ ມັນຫຍັງນັ້ນ. ໂດຍ ໂດຍ. ເອົາເນາະ ເອົາຕາມຮູບຮ່າງເບິ່ງລັກສະນະ. ໃຊ້ນ້ອງຕົ້ນກ້າພາອ້າຍຍ່າງເບິ່ງຢູ່ ໄມ້ຕອກຂອກຕາມເປັນແນວໃດເນາະ ໄມ້ຄືໄມ້ຄ້າງ ມີໂຕໃດທີ່ຈະຂາດຈະເຫຼືອອີກບໍ່ອ້າຍ? ທາງອ້າຍບຸນຄົງເພິ່ນເຂົ້າມາຖ່າຍມື້ນີ້ເພີ່ມເຕີມອີກພີ່ນ້ອງເນາະ. ນີ້ແນວໃດ ໂອ້ຍເນາະ. ສາທຸແລ້ວພີ່ນ້ອງເນາະ ບຸນວາສະໜານ້ອງຕົ້ນກ້າກໍໃຫ້ມາທາງອ້າຍບຸນຄົງອີກກໍຍັງດີພີ່ນ້ອງເນາະ. ເອົາ ໂອ້ ງາມເດ້. ງາມເນາະ ໄມ້ແປ້ນປູນີ້ຄັກ. ໂດຍ ໄມ້ແປ້ນປູ. ໂອ້ ຊື່ລວດຢູ່ອີ່ຫຼີນີ້ເນາະ. ໄມ້ນີ້ແຫ້ງຄັກໄດ໋ນີ້ ປູນີ້ບໍ່ມີຫົດ. ແມ່ນ. ເອົາເຫຼືອຮູໄວ້ໃຫ້ເພິ່ນກວດຂີ້ຝຸ່ນລົງຕາລາງຢູ່ໄດ້ເດີເນາະ. ເອົາສາດປູເອົາ. ກໍຊ່ຳນີ້ແຫຼະ ໄມ້ເບິ່ງເດີ ນີ້ໄມ້ນີ້ມືໄດ໋. ໂດຍ. ເພິ່ນແຖມມາໃຫ້ເສັ້ນໜຶ່ງພຸ້ນເດ້ພີ່ນ້ອງເນາະ. ເສັ້ນຢາງ. ເພິ່ນກົບຈັກມື້ນີ້? ກົບ ຫາກະກົບບໍ່ນີ້ ຫາກະກົບ ຫາກະກົບ ຫາກະກົບມື້ນີ້ແຫຼະນີ້. ເນາະ ຊ່າງເພິ່ນກໍສອງຄົນມື້ນີ້ເນາະ. ໄມ້ 5 ຄູນ 10 ນີ້ກໍຍັງພໍໄດ້ໃຊ້ຢູ່ເດ້ນີ້. ອັນນີ້ເປັນຮອຍມາແຕ່ເພິ່ນເລື່ອຍພຸ້ນເດ້ນີ້ ບໍ່ກ່ຽວກັບຊ່າງເຮົາໄດ໋ນີ້ເນາະ. ແມ່ນແຫຼະ. ເປັນຮອຍແຕ່ເກົ່າເລີຍ. ນີ້ເດ້ ເອົາໄດ້ຢູ່ດອກ ຊ່ຳນີ້ກໍໄດ້ເນາະ. ງາມແລ້ວ. ງາມເດ້ນີ້ ກົບບັດຍັງອອກມາແລ້ວກໍໄດ້ເນາະ. ໂດຍ. ເອົາ ທາງຊ່າງເພິ່ນກໍຈັດການໃຫ້. ອັນວ່າ ອ້າຍຫຼັງ ອັນແບບບ້ານທີ່ນ້ອງໃຫ້ເບິ່ງນັ້ນ ໂອເຄເນາະ. ອັນເຄຍກັບອັນອ້າຍຊ່າງເພິ່ນຮຽບຮ້ອຍເນາະ. ໂອເຄ ເພາະວ່າຢ້ານວ່າຜູ້ໜຶ່ງອີກແບບໜຶ່ງ ຜູ້ໜຶ່ງອີກແບບໜຶ່ງຫັ້ນນະເນາະ. ທາງຊ່າງເພິ່ນກໍໂອ້ລົມກັນແລ້ວ ເຮົາກໍຖາມເຜື່ອໄວ້ຊື່ເນາະ. ໂດຍ ອັນນີ້ເພິ່ນຊິເຮັດຂັ້ນຕອນໃດນີ້ອ້າຍ? ບາກອອກບໍ່ນີ້ ແລ້ວກໍກາດຈັ່ງຊີ້ເນາະ. ໂອ້ ອັນນີ້ເປັນຄືເທິງ ອັນທາງລຸ່ມມັນເພິ່ນເອີ້ນອີ່ຫຍັງເກາະ? ຄາງ ຄາງຄື ແລ້ວກໍໄມ້ເຊັນ ໄມ້ອີ່ຫຍັງເກາະ ທີ່ເພິ່ນຊິຕີຝາຫັ້ນນະ ໄມ້ເຊັນ ໄມ້ສີ່ແປດອີກເນາະ. ທາງອ້າຍເພິ່ນສັ່ງມານີ້ ສັ່ງໜ້ອຍເດີພີ່ນ້ອງເດີເນາະ. ບໍ່ໄດ້ສັ່ງຫຼາຍຄືທາງບ້ານນ້ອງອາເຈືອງເພິ່ນເນາະ ເພາະວ່າງົບເຮົາກໍບໍ່ໄດ້ຫຼາຍປານນັ້ນເນາະ. ກໍຄັນວ່າມັນບໍ່ພໍ ສາມສີ່ເສັ້ນ ເຮົາກໍໄປສັ່ງເອົາ ເຮົາຢ້ານມັນເຫຼືອຫຼາຍຫັ້ນນະເນາະ. ອັນທີ່ຈິງໄມ້ເຫຼືອຫຼາຍ ເຮົາໄວ້ເຮັດຫຍັງກໍໄດ້ ກໍແມ່ນພີ່ນ້ອງເນາະ ແຕ່ເຮົາໃຫ້ມັນພວງມັນພໍກ່ອນ ເຮົາຈຶ່ງວ່າພໍຫັ້ນນະເນາະ. ທາງອ້າຍເພິ່ນກໍສັ່ງຫຼຸດໄວ້ໃຫ້ ຄືມື້ນັ້ນ ໄມ້ນີ້ກໍໄດ້ມາສາມເສັ້ນເນາະ ສັ່ງເພີ່ມໃຫ້ອ້າຍເພິ່ນ ແລ້ວກໍມາປ່ຽນໄມ້ເສັ້ນໜຶ່ງພ້ອມເນາະ ກໍຖືວ່າໂອເຄເລີຍ. ຂ້າງລຸ່ມຂ້າງເທິງເນາະ ເສົາໃຫຍ່ຄັກຢູ່ ບໍ່ເປັນບັນຫາເນາະ. ໂທ້ ແລ້ວກໍຊິມີກາດຄືອີກເນາະ. ເອົາ ລຸ້ນເບິ່ງນຳກັນພີ່ນ້ອງເນາະ ມື້ອື່ນ ມື້ສັນວັນດີ ມື້ສີວັນງາມອີກຄືເກົ່າເນາະ. ຍົກເສົາເອກເສົາໂທມາເບິ່ງນຳກັນ. ມີແລ້ວບໍ່ ອັນຕົ້ນກ້ວຍຕົ້ນອ້ອຍໄວ້ຜູກເສົາເນາະ? ມີຢູ່ ມີ ມີ ມີຢູ່ເນາະ. ເອົາຕາມຊຸມເຈົ້າໂລດເດີ ໂດຍ ເນາະ. ໂດຍ ຊຸມເຈົ້າເຄີຍເຮັດແນວໃດມາກະເຮັດແນວນັ້ນແຫຼະ ໃຫ້ແບບວ່າພໍ່ເຖົ້າເຮັດແຫຼະ ເພາະວ່າທາງແມ່ຕູ້ກັບນ້ອງນີ້ກະເຮັດບໍ່ໄດ້ແບບນັ້ນ. ໂດຍເນາະ. ເອົາຕາມພໍ່ຕູ້ແມ່ຕູ້ເພິ່ນນັ້ນແຫຼະ ເພິ່ນວ່າໄດ້ກັນແນວນັ້ນແຫຼະເນາະ. ເອົາ ມາແລ້ວ. ໂອ້ ມາ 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 ເອີຍເນາະ. ທາງນ້ອງໄຊກັບພໍ່ມາເນາະ ທາງອ້າຍເພິ່ນບອກວ່າເພິ່ນວ່າ ຂໍເຂົ້າມາຖ່າຍນຳກັນ ເພິ່ນ ໂອ້ຍ ຍິນດີຫຼາຍໆເນາະ. ອໍ ສະບາຍດີອ້າຍບຸນຄົງ. ໂດຍ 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 ເປັນໃດອັນ ໂດຍ ນ້ອງໄຊ ໂອ້ຍເນາະ ໃຫຍ່ຂຶ້ນແລ້ວ 12 ຫຼື 13 ແລ້ວປີນີ້ນີ້. 12 12 ຊິສ່ຳພໍ່ເລີຍເດ້ຮະ. ຊິຮອດ 13 ແລ້ວ. ໂດຍ ສະບາຍດີລູກ. ເອົາ ຢູ່ດີມີແຮງບໍ່? ໂດຍ ໂດຍ ຢູ່ດີມີແຮງ ຫາກໍຂຶ້ນມາຮອດອ້າຍເນາະ. ທາງອ້າຍເພິ່ນວ່າ ໂດຍ ເພິ່ນວ່າຊິເຂົ້າມາຖ່າຍ ເພິ່ນກໍຖາມມາເພິ່ງກ່ອນພີ່ນ້ອງເນາະ. ໂອ້ ຍິນດີເດ້ອ້າຍເນາະ ເຂົ້າມາຊ່ອຍກັນ. ຕອນນີ້ມື້ອື່ນເດີ ຍໍເຮືອນອັນທາງນ້ອງຕົ້ນກ້າເພິ່ນເນາະ. ກໍມາເກັບພາບບັນຍາກາດໃຫ້ປ້າລຸງ ໂດຍ. ນີ້ແຫຼະ ກໍບ້ານອາໄລ ບ້ານອາໄລນ້ອຍເນາະອ້າຍເນາະ. ເອົາ ອັນນີ້ 12 ອັນນີ້ 14 14 ເນາະ. ນ້ອງໄຊຮຽນຮອດຫ້ອງໃດແລ້ວລະ? ປ.5 ອັນນີ້ ມ.1. ໂດຍ. ໂຕ ຄັນເຮົາບໍ່ໄດ້ຍ້າຍໂຮງຮຽນ ເຮົາກໍຄືຊິຢູ່ ມ.1 ຄືກັນ. ໃຫຍ່ຊິເກືອອ້າຍແລ້ວເດ້ນີ້ຫະ ເນາະ. ເວົ້າວ່າຈ່ອຍລົງ. ເຈົ້າຊິໃຫຍ່ເດ້ ເຈົ້າກໍຕ້ອງໂຕຜອມລົງໜ້ອຍໜຶ່ງເນາະ ທຳມະດາຍືດຫ່າງຫຼາຍໆເນາະ. ໂດຍ. ມື້ອື່ນເດີ ຢ່າລືມມາເດີ. ໂດຍ. ເນາະ ມາອັນນີ້ແຫຼະ ວຽກເຮືອນວຽກຊານ ມາເບິ່ງນຳກັນເນາະ. ທາງອ້າຍບຸນຄົງເພິ່ນກໍໂອ້ລົມກັບຊ່າງເພິ່ນກໍງ່າຍຢູ່ດອກເນາະ ເພາະວ່າຄົນບ້ານໃກ້ເຮືອນຄຽງ ບ້ານດຽວກັນແຫຼະເນາະຫຼ້າເນາະ. ບ້ານດຽວກັນ. ຕອນນັ້ນເຮືອນເຈົ້າກໍເພິ່ນຍັງບໍ່ວ່າງເນາະ ເພິ່ນຍັງເຮັດວຽກຢູ່ ເພິ່ນກໍເລີຍບໍ່ໄດ້ມາລົງມືໃຫ້ເນາະ. ໂດຍ. ເປັນໃດລະ? ກໍຍັງບໍ່ທັນໄດ້ເຫັນຮູບຮ່າງ. ຍັງບໍ່ເຫັນຮູບຮ່າງເນາະ ເຈົ້າຖ້າເບິ່ງງາມເດີ. ໂດຍ. ເນາະ ເອົາເນາະ ດີອົກດີໃຈທາງອ້າຍບຸນຄົງກັບນ້ອງໄຊເພິ່ນເຂົ້າມາ. ເຮົາກໍມີແຕ່ແຈ້ງ FC ເພີ່ມເຕີມອີກເນາະ. ຕອນນີ້ງົບນ້ອງເພິ່ນກໍຍັງຢູ່ 10 ລ້ານກີບພີ່ນ້ອງເນາະ. ເອົາ ຈັກຊິຮອດໃສແລ້ວກໍດຽວມື້ແລງຊິໂອ້ລົມນຳອ້າຍເພິ່ນຕື່ມອີກພີ່ນ້ອງເນາະ. ຂັ້ນຕອນຕໍ່ໄປນີ້ກໍຍັງໄມ້ບານປະຕູ ໜ້າຕ່າງ ປະຕູນ້ອຍ ບານປ່ອງຢ້ຽມນີ້ກໍຍັງຂາດຢູ່ໄດ໋ນີ້ເນາະ. ແລ້ວກໍໄມ້ເຊີລາ ແລ້ວກໍສັງກະສີເນາະ ຍັງບໍ່ທັນມາຢູ່ເນາະ. ກໍເຮົາກໍ ແລະມີແຕ່ຝາກຜູ້ໃຫຍ່ໃຈດີ FC ເບິດທຸກທ່ານແຫຼະພີ່ນ້ອງເນາະ. ຖ້າວ່າ FC ທ່ານໃດ ຜູ້ໃຫຍ່ໃຈດີທ່ານໃດເນາະ ຢາກສົດຢາກຊ່ວຍທາງນ້ອງຕົ້ນກ້າເພິ່ນໃນຮູບແບບໃດ ກໍຕິດຕໍ່ທາງທີມງານເຮົາເຂົ້າມາພີ່ນ້ອງເນາະ. ບໍ່ວ່າຊ່ອງທາງໃດ ທາງເຮົາກໍຍິນດີພີ່ນ້ອງເນາະ. ເອົາ ກໍລຸ້ນເບິ່ງນຳກັນຕື່ມອີກເນາະ ວ່າຊິຮອດໃສ ຊິໄປໃນທ່າທີໃດເນາະ. ເປັນໃດພໍ່ຕູ້ແມ່ຕູ້ ເອົາຫຍັບເຂົ້າມາໃກ້ໆຫຼານມຶງຢູ່ຫັ້ນເນາະ. ໂອ້ຍ ຄືມາຢືນໄກແທ້ລະ. ເປັນໃດ ຂຶ້ນມາຊິເປັນຮູບເປັນຮ່າງແລ້ວເນາະ ໃກ້ແລ້ວເດີ ອົດໃຈຖ້າເນາະ. ໂດຍ ຈັກໜ້ອຍກໍຮອດ ໄດ້ເຮືອນໄດ້ຊານແລ້ວ. ໂດຍ ຈັກໜ້ອຍກໍຮອດໜ້າຝົນອີກໄດ໋ນີ້ເນາະ. ໂດຍ. ບອກຊ່າງເພິ່ນນຳເດີ ບໍ່ເອົາສັງກະສີຮົ່ວໄດ໋ ໜ້າຝົນໃກ້ຊິຮອດແລ້ວ. ເອົາ ເວົ້ານົວຫົວມ່ວນເດີພີ່ນ້ອງເດີເນາະ. ຊ່າງເພິ່ນເນາະ. ເອົາ ກໍມີແຕ່ຊິໄປເບິ່ງປາມາໃຫ້ເນາະ ໄວ້ຊິເຮັດຢູ່ເຮັດກິນມື້ອື່ນເດີ. ນີ້ກໍດີມົກດີໃຈຫຼາຍໆ ໄດ້ເຮືອນໄດ້ຊານ. ໂດຍ. ໂອ້ຍ ຊ່ອຍແມ່ນີ້. ໂດຍ ບໍ່ແມ່ນວ່າຍ້ອນລູກໄດ໋ແມ່ເອີຍເນາະ ຍ້ອນວ່າ ຍ້ອນຜູ້ໃຫຍ່ໃຈດີ ຍ້ອນຜູ້ໃຫຍ່ໃຈດີເພິ່ນ ແລ້ວກໍຍ້ອນບຸນວາສະໜາຂອງນ້ອງຕົ້ນກ້າເພິ່ນນັ້ນແຫຼະເນາະ. ໂດຍ. ເພິ່ງພາອາໄສໝົດໝູ່ທຸກຄົນແຫຼະ. ເອົາ ກໍມີແຕ່ຊິໄປເບິ່ງປູເບິ່ງປາກ່ອນ ຈະມັນຊິຄ່ຳກ່ອນເດີ. ໂດຍ. ເນາະ ພົບພໍ້ກັນມື້ອື່ນເນາະ. ດຽວຈັກໜ້ອຍລູກກໍເຂົ້າມາຊື້ປູຊື້ປາເຂົ້າມາໃຫ້. ຜັກຫຍ້າຂ້າຫຸ່ນກໍດຽວຊິເບິ່ງຜັກກະຫຼ່ຳໃຫ້. ຜັກກະຫຼ່ຳມັນໄປຊື້ໃສນ້ອງໄຊ? ຊື້ຢູ່ໃສກໍໄດ້. ບໍ່ ອັນນີ້ມັນມີຂາຍຢູ່ໃສຕອນນີ້? ຢູ່ບ້ານດົງ. ອໍ ຢູ່ບ້ານດົງພຸ້ນ. ໂດຍ. ເພາະວ່າຖ້າວ່າບ້ານດົງນີ້ເຮົາເອົາມາຍາມມື້ເຊົ້າຊິໄດ້ຢູ່ເນາະ ຜັກກະຫຼ່ຳເນາະ. ແຕ່ຕອນນີ້ຊິໄປເອົາປາກ່ອນເດີ. ໂດຍ. ເນາະ ເພາະວ່າປາຢ້ານວ່າ ຫຼືຜັກ ອັນນັ້ນ ຜັກກາດກໍໄດ້ຕອນເຊົ້າ. ຜັກກາດກັບຜັກກະຫຼ່ຳປີເນາະ. ໂດຍ. ໂດຍ ເອົາ ແຕ່ເຂົ້າສານນີ້ມີພໍຢູ່ບໍ່ແມ່ຕູ້? ພໍ ພໍຢູ່ບໍ່? 15 ໂລພໍຢູ່. ອໍ ເອົາ ອັນມີແຕ່ວ່າຄັນພໍເລີຍກໍຫຸງໄປກ່ອນເນາະ. ດຽວຈັ່ງໃດ ບໍ່ພໍດອກ ເພິ່ນກໍເວົ້ານຳເຮົາແຕ່ມື້ນັ້ນ. ໂອ້ ໂອ້ ບໍ່ພໍເດ້ສ່ຳນີ້ເນາະ. ພໍລູກ. ເຂົ້າເຈົ້າກໍມີ. ເຂົ້າເຈົ້າຈະບໍ່ຮູ້ ຈຳບໍ່ໄດ້. ກໍມີແຕ່ຊິຫຸງໜຶ້ງເຂົ້າກ່ອນນັ້ນແຫຼະ. ໂດຍ ສະບາຍດີທາງອ້າຍບຸນຄົງ. ໂດຍ ໂອ້ຍເນາະ ຈັ່ງໃດຊິກິນມື້ໜ້າກໍບໍ່ມີແຫຼະ. ມັນບໍ່ໄດ້ພໍໄດ້ສ່ຳນີ້ເນາະ. ແມ່ນ ບໍ່ພໍແລ້ວ. ເບິດແລ້ວ 30 ໂລນີ້ເນາະ. ເບິດແລ້ວ. ເຂົ້ານີ້ເພິ່ນ ໂອ້ ຂາດບໍ່ອ້າຍ? ໂອ້ ຍັງຫຼາຍຢູ່ເດ້ອ້າຍເນາະ. ຕອນນີ້ກໍໄດ້ແຕ່ໂຄງຮ່າງເນາະ ແລ້ວກໍງົບທາງນ້ອງກໍເຫຼືອຢູ່ 10 ລ້ານເນາະ ກໍຍັງຊິໄປຊື້ອາຫານການຢູ່ການກິນເນາະ. ລູກຕິ່ງກໍຍັງ ທັງຫຼັງຄາ ແລ້ວກໍແຜ່ນເຊີລາກໍຍັງເນາະ. ເອົາ ກໍຝາກນຳມັນທາງອ້າຍນຳແດ່ແຫຼະເນາະ. ຖ້າວ່າຜູ້ໃຫຍ່ໃຈດີຢາກຊົດຊ່ວຍທາງນ້ອງເພິ່ນກໍຕິດຕໍ່ທາງທີມງານເຂົ້າມາພີ່ນ້ອງເນາະ ຫຼືວ່າທາງອ້າຍບຸນຄົງກໍດີ ທາງໃຜກໍໄດ້ພີ່ນ້ອງເນາະ. ໃຫ້ນີ້ແຫຼະ ໃຫ້ນ້ອງເພິ່ນໄດ້ມີບ່ອນຊົນບ່ອນເຊົາ ພາຍພາກໜ້າກໍພໍ່ຕູ້ແມ່ຕູ້ເພິ່ນກໍເນາະ ຄືວ່າແຫຼະ. ໂດຍ ສະບາຍດີເດີ. ເອົາເນາະ ມີແຕ່ນ້ອງຊິໄປອັນເບິ່ງອາຫານການກິນມາໄວ້ໃຫ້ເດີເນາະ. ມີອາຫານຫຍັງກິນ? ເພິ່ນວ່າໄດ້ປາໄດ໋ເນາະ ມາຮ່ວມນຳກັນເດີເດີເນາະ. ນ້ອງໄຊນຳ. ນັດເວລາໄປເບິ່ງນີ້ກ່ອນແລ້ວຈຶ່ງຊິໄປກົນມັນ. ອໍ ຈັ່ງຊິໄປກົນມັນອີກບໍ່? ເອົາມາຮ່ວມຍິນດີນຳນ້ອງເພິ່ນກ່ອນເນາະ. ນຳອ້າຍແລ້ວ ເຈົ້າຕ້ອງເອີ້ນອ້າຍຕົ້ນກ້າເນາະນ້ອງເນາະ. ເອີ້ນອ້າຍບໍ່ຖະໜັດປານໃດ. ເອີ້ນອ້າຍບໍ່ຖະໜັດປານໃດ. ເອີ້ນຕົ້ນກ້າກໍໄດ້ເນາະ. ໂດຍ ເອົາເນາະ ບໍ່ຖືບໍ່ຫຍັງກັນດອກພີ່ນ້ອງເນາະ. ເອົາ ລາວເປັນອ້າຍເຈົ້າກໍເອີ້ນອ້າຍ. ເອີ້ນອ້າຍກໍໄດ້ ຫຼືເອີ້ນອ້າຍຕົ້ນກ້າກໍໄດ້ເນາະ ແລ້ວແຕ່ ເອີ້ນອ້າຍຕົ້ນກ້າກໍໄດ້ ເອົາ ພີ່ນ້ອງເນາະ ຖ້າຟັງເບິ່ງຕອນຂຶ້ນໂຄງຮ່າງຮຽບຮ້ອຍ ຂາດເຫຼືອຫຍັງ ດຽວທາງເຮົາຊິມາໄລ່ລາຍລະອຽດແຈ້ງອີກເທື່ອໜຶ່ງເນາະ. ມື້ນີ້ກະໄດ້ເອົານັອດມາໃຫ້ທາງຊ່າງເພິ່ນເຈາະ ແລະ ຈັບ ເສົາຮຽບຮ້ອຍແລ້ວເນາະ. ໂດຍ ເພິ່ນ ໂອ້ ມາຖືວ່າໄວໄດ້ ໂດຍ ເພິ່ນເຮັດປະມານຈັກມື້ແລ້ວນ້ອງຕົ້ນກ້າ ສາມມື້ໄດ້ບໍ່? ສາມ ສາມມື້ໜຶ່ງເນາະ. ໂດຍ ເອົາ ມື້ນັ້ນເມືອກະພໍດີພໍ້ກັບນ້ອງເພິ່ນຢູ່ຮິມທາງເນາະ ທາງໜ້າກະຖ້າຢູ່ເຊໂປນພຸ້ນ ເອົາລົດຂຶ້ນທ້າຍລົດເດ້ ເພາະວ່າມັນບໍ່ໄຫວເລີຍລົດກໍໄດ້ເນາະ. ຜະອືດຜະອົມເລີຍລົດກໍໄດ້ເນາະ ກໍເລີຍອາໄສທ້າຍລົດຂຶ້ນມາຂີ່ວຽກງານຄືຊີ້ແຫຼະນີ້. ຄັນວ່າຊິຖ້າກັນກໍພັດ ຄືເພິ່ນຍັງຄາວຽກຢູ່ບ້ານແກ້ງທອງປຸບ ບັດເຮົາຊິມານີ້ບັດບໍ່ໄດ້ຫັ້ນນະ ມັນກໍຖ້າກັນໜ້ອຍ. ເຮົາກໍເອົາຄວາມສະດວກສະບາຍ ແລ້ວກໍຄວາມວ່ອງໄວ ໜ້າທີ່ການງານໃຫ້ມັນແລ່ນໃຫ້ມັນຄ່ອງຫັ້ນນະ ພີ່ນ້ອງເນາະ. ເອົາ ເປັນໄດ້ພໍ່ຕູ້ມື້ວານນີ້ ເພິ່ນເປັນແນວໃດຫັ້ນນະ? ລາວເຈັບຫົວ ເລື່ອງວ່າໄຂ້ແມ່ນບໍ່? ໄຂ້ແນ່ບໍ່? ຕອນເຊົ້ານີ້ຈະໄຄ ຕອນທ່ຽງ ໂດຍ ແຕ່ວ່າຕອນແລງນັ້ນ ໂອ້ ໄອ. ອາກາດເຢັນມັນປ່ຽນ. ຕອນນີ້ໄດ້ບໍ່ເປັນຫຍັງເນາະ? ພໍດີໝົດເລີຍຢາ. ຢາເບິດເລີຍບໍ່? ໝົດແຕ່ມື້ວານນີ້. ແບບນີ້ເຈົ້າບໍ່ໄດ້ສູບຕິຢາ? ແມ່ນ ຂ້ອຍສູບກໍເລີກ ບໍ່ໄດ້ສູບຫຼາຍ. ກະນັ້ນແຫຼະ ຍັງວ່າທາງນ້ອງກໍບອກຢູ່ວ່າ ອັນ ແຕ່ວ່າ ໃຫ້ລົດຈະສູບລົງ. ມີແຕ່ວ່າ ເພິ່ນເຈັບ ເພິ່ນເຈັບຂ້າງເດ້. ໂດຍ ແມ່ນແລ້ວ ເພິ່ນເຈັບ ເປັນປອດແລ້ວນະ ເປັນປອດແລ້ວ. ເປັນນ້ຳຢູ່ປອດນີ້ນະ. ອໍ ນ້ຳຖ້ວມປອດ. ໂອ້ ເວົ້າກັບສຸຂະພາບຮ່າງກາຍນີ້ ໄປຕວດນີ້ແຮ່ງເຫັນຫຼາຍພີ່ນ້ອງເນາະ ບໍ່ວ່າໃຜ. ຂ້ອຍຄືກັນ ຢືນເວົ້າໂປດໆຢູ່ນີ້ນີ້ກໍໄດ້ ເຮົາບໍ່ກ້າໄປຕວດ ຕວດແລ້ວບາງຄົນກໍທຳໃຈໄດ້ ກໍຫາວິທີຮັກສາ ໂດຍ ບາງຄົນກໍແຮ່ງສຸດລົງກວ່າເກົ່າອີກກໍມີເນາະ ແລ້ວແຕ່ຈິດໃຈຂອງໃຜເພິ່ນ. ໄປກວດແລ້ວ ກວດຈົນວ່າເປັນພະຍາດ ກໍທຳໃຈບໍ່ໄດ້. ນັ້ນ ເຫັນບໍ່ ຄົນເຮົາຈິດໃຈນີ້ຊິບໍ່ທ່ຽງຕົງຄືກັນໄດ໋ພີ່ນ້ອງເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງ ຄັນຊັ້ນທາງບ່າວເຜິ້ງຊິຂໍຕົວລ່ຳລາກ່ອນເດີ ຊາຍບຸນຄົງເດີເນາະ. ໄປຫາຕຽມຂອງຢູ່ຂອງກິນ ຜັກກາດຜັກຫຍັງກໍຊິເອົາໄປເປັນມື້ອື່ນເນາະ. ດຽວຟັງເບິ່ງກ່ອນ ເລື່ອງເຂົ້ານີ້ບໍ່ພໍແນ່ນອນພີ່ນ້ອງເນາະ. ຈັ່ງໃດດຽວກະເບິ່ງຕື່ມອີກ ດຽວທາງນ້ອງຊິແລ່ນເຂົ້າມາໃໝ່ອີກເທື່ອໜຶ່ງເນາະ. ສຳລັບຄລິບນີ້ ທາງບ່າວເຜິ້ງເວົ້າຫຼາຍຢ່າຫ່າງພີ່ນ້ອງເນາະ ກໍໄດ້ເວລາສົມມາພາຄວນ ກໍຂໍຕົວລ່ຳລາກ່ອນເນາະ. ໄປຫາຕຽມຂອງຕຽມຂອງກ່ອນ ໜ້າຊິໄດ້ມີເຂົ້າມີນ້ຳມາພ້ອມໄດ໋ນີ້ເນາະ. ເອົາ ສະບາຍດີເບິດທຸກຜູ້ທຸກຄົນເຈົ້າ. ໂດຍ ສະບາຍດີທາງອ້າຍບຸນຄົງເນາະ ຝາກນຳທາງອ້າຍບຸນຄົງນຳແດ່ເດີເນາະ ເອົາລຸງ FC ກໍໄດ້ເນາະ. ມານ້ອງມາເນາະ. ເອົາ ມີແຕ່ແລະໂອ້ລົມທາງອ້າຍບຸນຄົງເພິ່ນຕື່ມອີກ ຖ້າວ່າຂາດເຫຼືອຫຍັງ ມີຫຍັງແດ່ກະແຈ້ງອ້າຍເພິ່ນໄປກໍໄດ້ເດີນ້ອງເດີເນາະ. ຕາມສະພາບເຮົາແຫຼະ ເຮົາມີສ່ຳນີ້ ເຮົາກໍສ່ຳນີ້. ຄືທາງອ້າຍຕອນນີ້ກໍມີເຫຼືອງົບຢູ່ 10 ລ້ານເດີເນາະ. ປ້າລຸງ FC ຊ່ອງໃດເຂົ້າມາຖ່າຍກໍໃຫ້ບອກເພິ່ນວ່າເຮົາຍັງເປີດສົມທົບຄືເກົ່າເນາະ ເຜື່ອວ່າມີຜູ້ໃຫຍ່ໃຈດີຢາກຊ່ອຍເຈົ້າມາຕື່ມອີກຫັ້ນນະ. ຍິນດີຫຼາຍໆ ພີ່ນ້ອງເນາະ. ເອົາ ອັນ ທາງນ້ຳບ່າວໄປກ່ອນນ້ອງໄຊເນາະ ກະຕາມສະບາຍເດີອ້າຍເດີ. ດີໃຈຫຼາຍໆ ຂອບໃຈຫຼາຍໆ ທີ່ເຂົ້າມາຊ່ອຍອີກແຮງໜຶ່ງເນາະ. ໂດຍ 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 ດຽວທາງອ້າຍຊິເຂົ້າມາອີກຢູ່ເນາະ ຊິເອົາປູເອົາປາມານີ້ແຫຼະ. ໄປແລ້ວນ້ອງເອີຍເນາະ. ເອົາ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໄປລະພີ່ນ້ອງ ສະບາຍດີເຈົ້າ.